ໃນມື້ນີ້ 24 ເມສາ 2025 ຢູ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ, ໂດຍພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. ກອງປະຊຸມດັ່ງກ່າວມີຜູ້ເຂົ້າຮ່ວມຈາກຕາງໜ້າບັນດາກະຊວງ, ຂະແໜງການຂອງລັດ, ພ້ອມທັງຕາງໜ້າຈາກອົງການສະຫະປະຊາຊາດປະຈຳລາວ. ພິເສດໃນກອງປະຊຸມຄັ້ງນີ້ໄດ້ຮັບກຽດເຂົ້າຮ່ວມຈາກທ່ານນາງ ຣາບັບ ຟາຕິມາ ຮອງເລຂາທິການໃຫຍ່ອົງການສະຫະປະຊາຊາດຜູ້ຕາງໜ້າລະດັບສູງ ອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດຈອດກັບທະເລ ແລະ ປະເທດເກາະດອນນ້ອຍກຳລັງພັດທະນາ, ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງປະຕິບັດພາລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມການເຊື້ອເຊີນຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການປຶກສາຫາລືກ່ຽວກັບການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນທີ່ປະຊຸມໄດ້ຮັບຟັງການນຳສະເໜີກ່ຽວກັບບົດຄວາມຄືບໜ້າ ແລະ ຮ່າງບົດປະເມີນຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ພ້ອມດຽວກັນນີ້, ຜູ້ເຂົ້າຮ່ວມກໍໄດ້ສົນທະນາແລກປ່ຽນບົດຮຽນຕໍ່ກັບການນຳສະເໜີດັ່ງກ່າວ ແລະ ຮັບຟັງຄວາມຄິດເຫັນຈາກຮອງເລຂາທິການໃຫຍ່ອົງການສະຫະປະຊາຊາດ ກ່ຽວກັບການກະກຽມວຽກງານຕ່າງໆໃນການອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບການຈັດຕັ້ງປະຕິບັດແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ໄດ້ເຊື່ອມສານເອົາເນື້ອໃນຈິດໃຈ ແລະ ບັນດາຄາດໝາຍແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ເຂົ້າໃນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ເປັນຕົ້ນແມ່ນແຜນດຳເນີນງານໂດຮາ ໄລຍະປີ 2022 ຫາ 2031 ແລະ ກໍໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານດັ່ງກ່າວ. ໃນການປະເມີນຂອງຄະນະກຳມະການເພື່ອນະໂຍບາຍການພັດທະນາຂອງອົງການສະຫະປະຊາຊາດແຕ່ປີ 2018 ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຜ່ານເກນມາດຕະຖານໃນການປະເມີນຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ສອງໃນສາມເງື່ອນໄຂ, ເຊິ່ງເປັນເທື່ອທຳອິດ ແລະ ໃນປີ 2021 ສາມາດຜ່ານເກນເປັນຄັ້ງທີສອງ ແລະ ສາມາດບັນລຸທັງສາມເງື່ອນໄຂ. ໃນປີ 2024 ທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສາມາດສືບຕໍ່ຜ່ານເກນມາດຕະຖານເງື່ອນໄຂເປັນຄັ້ງທີສາມ ໂດຍສາມາດຜ່ານໄດ້ທັງສາມເງື່ອນໄຂ, ເຊິ່ງໝາຍຄວາມວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງຢູ່ໃນທ່ວງທ່າພັດທະນາ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ເຊິ່ງມີເປົ້າໝາຍເພື່ອກະກຽມຄວາມພ້ອມທີ່ດີໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການອອກຈາກສະຖານະພາບປະເທດດ້ອຍພັດທະນາໃຫ້ໄດ້ຢ່າງລົງລ່ຽນ, ມີຄຸນນະພາບ ແລະ ຍືນຍົງ ແລະ ບໍ່ຕົກກັບມາຢູ່ໃນສະຖານະພາບຄືເກົ່າອີກ. ພ້ອມດຽວກັນນີ້, ໃນປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງຮ່າງບົດປະເມີນຄວາມພ້ອມໃນການອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ໂດຍການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ ເພື່ອການປະເມີນຄວາມພ້ອມທີ່ຈະອອກຈາກສະຖານະພາບດັ່ງກ່າວ. ທັງນີ້ກໍເພື່ອເປັນການແນໃສ່ຮັບປະກັນຄວາມລົງລ່ຽນ, ມີຄຸນນະພາບ ແລະ ຍືນຍົງ ແລະ ບໍ່ກັບຄືນສູ່ສະພາບເດີມ. ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ແມ່ນຄວາມໝາຍສູ້ຊົນໄລຍະຍາວຂອງພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນໜັກແໜ້ນ ແລະ ຕັ້ງໜ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວາລະໃນການພັດທະນາສາກົນ. ຢ່າງໃດກໍຕາມ, ປະເທດລາວກໍຍັງມີຄວາມຕ້ອງການໃນການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ບັນດາຄູ່ຮ່ວມພັດທະນາຕ່າງໆ. ລັດຖະບານຮັບຮູ້ວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະປະເຊີນໜ້າກັບສິ່ງທ້າທາຍ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນອະນາຄົດຢ່າງຫຼີກເວັ້ນບໍ່ໄດ້, ເປັນຕົ້ນແມ່ນການສູນເສຍບາງສິດທິພິເສດທາງດ້ານການຄ້າສຳລັບປະເທດດ້ອຍພັດທະນາ, ການເຂົ້າເຖິງທຶນຊ່ວຍເຫຼືອລ້າ ແລະ ເງິນກູ້ຢືມດອກເບ້ຍຕ່ຳ, ການຊ່ວຍເຫຼືອທາງດ້ານການພັດທະນາຂອງ ODA ທີ່ຫຼຸດລົງ ແລະ ການສະໜັບສະໜູນທຶນສຳລັບການເຂົ້າຮ່ວມກອງປະຊຸມສາກົນ. ພ້ອມກັນນັ້ນ, ອັດຕາເພດານໃນການຈ່າຍເງິນ ພ້ອມດຽວກັນນັ້ນ, ອັດຕາເພດານໃນການຈ່າຍເງິນພັນທະປະກອນສ່ວນ ໃຫ້ແກ່ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນຕ່າງໆ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ ກໍຈະເພີ່ມຂຶ້ນໃນອະນາຄົດເຊັ່ນດຽວກັນ.